ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 Jobs Podcast ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮຽນຮູ້ກັບເລື່ອງວຽກໆ. ຂ້າພະເຈົ້າ ສຸດາລັດ ລິມມະນີ ຮັບໜ້າທີ່ດຳເນີນລາຍການ. ການທີ່ໄດ້ເຮັດວຽກກັບບໍລິສັດທີ່ເປັນສະຕາດອັບ ຈະແມ່ນສຳລັບເຈົ້າຫຼືບໍ່? ຫຼື ການໄດ້ເຮັດວຽກກັບອົງກອນໃຫຍ່ໆ ຈະເໝາະສົມກັບເຈົ້າຫຼາຍກວ່າ? ເປັນຄຳຖາມທີ່ທຸກຄົນຄວນຫາຄຳຕອບໃຫ້ໄດ້ກ່ອນທີ່ຈະໄປສະໝັກວຽກເນາະ. ແລະ ໃນມື້ນີ້ ທຸກຄົນຈະໄດ້ມີແນວທາງໃນການຊອກຫາວຽກທີ່ແມ່ນສຳລັບຕົນເອງ. ທ່ານອາດຈະຕັດສິນໃຈຈາກສະຖານທີ່ເຮັດວຽກ, ບົດບາດໜ້າທີ່ໃນການເຮັດວຽກ ຫຼື ໃຊ້ເຫດຜົນອື່ນໆເປັນເກນໃນການຕັດສິນໃຈ. Newbie ຂໍພາທຸກຄົນມາທຳຄວາມຮູ້ຈັກກັບຮູບແບບຂອງອົງກອນຕ່າງໆ ເພື່ອຊ່ວຍໃຫ້ທຸກຄົນສາມາດຕັດສິນໃຈໄດ້ງ່າຍຂຶ້ນວ່າຕົນເອງຈະເໝາະສົມກັບການເຮັດວຽກໃນອົງກອນແບບໃດ. ມາເລີ່ມອັນທີໜຶ່ງເລີຍເນາະ ກໍຄືອົງກອນແບບສະຕາດອັບ. ຖ້າເຈົ້າເປັນຄົນທີ່ມັກຄວາມອິດສະຫຼະ ແລະ ເປັນຄົນທີ່ວ່າກ້າໄດ້ກ້າເສຍ, ແນະນຳໃຫ້ເຮັດວຽກໃນອົງກອນສະຕາດອັບເນາະ. ເພາະຫຍັງ? ເພາະອົງກອນແບບນີ້ເໝາະສຳລັບຄົນທີ່ຕ້ອງການເວທີໃນການສະແດງຄວາມສາມາດ, ຄວາມຄິດສ້າງສັນ ແລະ ກະຕ້ອງການຮຽນຮູ້ສິ່ງໃໝ່ໆ ເຊັ່ນ ຄຸນລັກສະນະຂອງເດັກຈົບໃໝ່ ຫຼື ຄົນຍຸກໃໝ່ໃນຕອນນີ້. ສ່ວນຄົນເຮັດວຽກທີ່ມີປະສົບການທີ່ຢາກຈະເຮັດວຽກໃນອົງກອນແບບສະຕາດອັບແບບນີ້ເນາະ ກໍຈະເໝາະກັບຄົນທີ່ສົນໃຈໃນເລື່ອງການໃຫ້ຄຳປຶກສາເພື່ອຂັບເຄື່ອນອົງກອນໃຫ້ກ້າວໜ້າ. ອົງກອນແບບສະຕາດອັບເນາະ ຈະມີໂຄງສ້າງອົງກອນທີ່ວ່າບໍ່ຕາຍຕົວ, ເຮັດໃຫ້ມີອິດສະຫຼະໃນການເຮັດວຽກ, ສ້າງສັນວຽກງານຕ່າງໆໄດ້ຢ່າງເຕັມທີ່. ແຕ່ກະແນ່ນອນເນາະວ່າມີຈຸດດີ, ແຕ່ມັນກໍຕ້ອງມີຈຸດອ່ອນຄືກັນ, ກໍຄື ຫາກເຈົ້າເລືອກທີ່ຈະເຕີບໂຕໄປພ້ອມກັບອົງກອນສະຕາດອັບແລ້ວ, ແນ່ນອນວ່າເຈົ້າຈະເຈີບັນຫາຫຼາຍຢ່າງເລີຍ, ກໍຄືຕ້ອງໄດ້ເຮັດວຽກໃນຫຼາຍໆໜ້າທີ່, ຫຼືເວົ້າອີກແບບໜຶ່ງກໍຄືເປັນຄົນທີ່ວ່າເຮັດວຽກໄດ້ຫຼາຍຢ່າງ ແລະກະເລື່ອງໂມງເວລາກໍຈະບໍ່ມີຄວາມແນ່ນອນ. ເພື່ອຊ່ວຍສ້າງພາບລັກທີ່ດີ ແລະ ໃຫ້ອົງກອນເປັນທີ່ຮູ້ຈັກ. ສະນັ້ນ, ທຸກຄົນລອງຖາມຕົນເອງເບິ່ງເນາະວ່າ ຕົນເອງມີຄຸນນະສົມບັດທີ່ວ່າເໝາະ ຫຼືວ່າມີຄວາມສົນໃຈກ່ຽວກັບວຽກງານໃນອົງກອນແບບນີ້ຫຼືບໍ່? ຕໍ່ມາອົງກອນທີສອງກໍຄືອົງກອນແບບ SME ເປັນອົງກອນຂະໜາດນ້ອຍ ແລະ ຂະໜາດກາງ, ເຊິ່ງເປັນອົງກອນທີ່ຢູ່ລະຫວ່າງກາງລະຫວ່າງແບບສະຕາດອັບ ແລະກະແບບອົງກອນຂະໜາດໃຫຍ່. ການເຮັດວຽກໃນອົງກອນແບບ SME ເນາະ ມັນອາດຈະເຮັດໃຫ້ເຈົ້າຫັ້ນນະມີຄວາມສຸກຫຼາຍຂຶ້ນ ຫຼາຍກວ່າການເຮັດວຽກແບບສະຕາດອັບ ແລະກະແບບອົງກອນຂະໜາດໃຫຍ່. ເພາະຫຍັງ? ເພາະເຈົ້າຈະໄດ້ເຮັດວຽກ ແລະກະເຕີບໂຕໄປກັບມັນພ້ອມໆກັບອົງກອນ. ຄ້າຍໆກັບວ່າເຈົ້າໄດ້ເຮັດວຽກໃນອົງກອນແບບສະຕາດອັບ, ແຕ່ວ່າເຈົ້າຈະມີເວລາເຮັດວຽກທີ່ວ່າແນ່ນອນຂຶ້ນ, ເນື່ອງຈາກໃນອົງກອນແບບ SME ເນາະ ມັນຈະມີໂຄງສ້າງອົງກອນທີ່ວ່າເປັນລະບົບຫຼາຍຂຶ້ນ, ມີທີມ, ມີຄົນງານທີ່ຫຼາຍ ແລະກະສາມາດກະຈາຍວຽກໄດ້ຫຼາຍຂຶ້ນພ້ອມ, ຈຶ່ງເຮັດໃຫ້ເຈົ້ານະສາມາດຈັດສັນ ຈັດຊີວິດໃຫ້ມັນແບບວ່າສົມດຸນຫຼາຍຂຶ້ນ, ເຮັດໃຫ້ໄດ້ເຮັດວຽກໄດ້ຫຼາຍກວ່າ, ເຖິງແມ້ວ່າວຽກໃນອົງກອນຂະໜາດໃຫຍ່ຈະມີຄວາມໝັ້ນຄົງກໍຕາມ. ການເຮັດວຽກໃນອົງກອນແບບ SME ເນາະ ກໍຈະເຮັດໃຫ້ເຈົ້າຮູ້ສຶກວ່າຄວາມຄິດເຫັນຂອງເຈົ້ານະມີຄ່າຫຼາຍຂຶ້ນ. ຍ້ອນຫຍັງ? ເພາະມັນອາດຈະເຮັດໃຫ້ເຈົ້ານະມີໂອກາດກ້າວໜ້າໃນສາຍງານຫຼາຍຂຶ້ນ, ເພາະວ່າເປັນອົງກອນ SME ເນາະ ມັນຈະເປັນອົງກອນນ້ອຍໆ, ຄົນເຮັດວຽກກໍບໍ່ຫຼາຍ, ການແຂ່ງຂັນເນາະກໍຈະບໍ່ສູງ, ການເລື່ອນຂັ້ນເລື່ອນຕຳແໜ່ງກໍຈຶ່ງງ່າຍກວ່າອົງກອນທີ່ວ່າຂະໜາດໃຫຍ່. ສຳລັບເດັກຈົບໃໝ່ ຫຼືວ່າຄົນເຮັດວຽກທີ່ມີປະສົບການທີ່ຕ້ອງການມີຊີວິດສ່ວນຕົວ ແລະກໍມີຊີວິດການເຮັດວຽກທີ່ສົມດຸນເນາະ, ໜ້າຈະເໝາະກັບການເຮັດວຽກໃນອົງກອນແບບ SME. ມາອົງກອນທີສາມເນາະ ກໍຈະເປັນອົງກອນຂະໜາດໃຫຍ່. ສຳລັບຄົນຊອກວຽກທີ່ວ່າຕ້ອງການເຮັດວຽກກ່ຽວກັບອົງກອນທີ່ມີຊື່ສຽງ, ອາດຈະເປັນອົງກອນທີ່ເປັນທີ່ຮູ້ຈັກກັນທົ່ວປະເທດ ຫຼືວ່າຮູ້ຈັກກັນທົ່ວໂລກກໍຕາມ, ຫຼືຄົນຊອກວຽກທີ່ຕ້ອງການຄວາມໝັ້ນຄົງ, ອົງກອນຂະໜາດໃຫຍ່ເນາະ ໜ້າຈະເປັນທາງເລືອກທີ່ດີທີ່ສຸດສຳລັບເຈົ້າ. ແຕ່ໃນຂະນະດຽວກັນ ເຈົ້າກໍຕ້ອງຕັດສິນໃຈໃຫ້ດີກ່ອນວ່າ ເຈົ້າຈະຮັບສິ່ງເຫຼົ່ານີ້ທີ່ວ່າຈະຕາມມາໄດ້ບໍ່? ຖ້າເຈົ້າເຮັດວຽກໃນອົງກອນຂະໜາດໃຫຍ່, ບາງທີເຈົ້າອາດຈະຮູ້ສຶກຄືກັບປາໂຕນ້ອຍໆໃນໜອງນ້ຳໃຫຍ່ໆກໍໄດ້. ເຖິງວ່າເຈົ້າຈະເປັນກຳລັງສຳຄັນໃນການເຮັດວຽກກໍຈິງ, ແຕ່ນັ້ນກໍອາດຈະເປັນພຽງສ່ວນນ້ອຍໆສ່ວນໜຶ່ງ ຖ້າທຽບໃສ່ທັງໝົດຂອງອົງກອນເນາະ. ເນື່ອງຈາກອົງກອນຂະໜາດໃຫຍ່, ໂຄງສ້າງຂອງອົງກອນກໍຈະມີລະບຽບແບບແຜນທີ່ຊັດເຈນ, ບົດບາດ ແລະ ໜ້າທີ່ໃນການເຮັດວຽກກໍຄ່ອນຂ້າງທີ່ຈະຊັດເຈນຢູ່ແລ້ວ. ຄວາມອິດສະຫຼະໃນການສ້າງສັນຜົນງານກໍຈະເຮັດໄດ້ບໍ່ເຕັມທີ່ ເພາະມີຂໍ້ບັງຄັບຕ່າງໆ, ແຕ່ກະບໍ່ມີອົງກອນແບບໃດດອກທີ່ວ່າຈະມີຄ່າຕອບແທນ ແລະ ກະສິດຜົນປະໂຫຍດໄດ້ດີເທົ່າກັບອົງກອນຂະໜາດໃຫຍ່. ສຳລັບຄົນທີ່ຕ້ອງການມີຄວາມໝັ້ນຄົງດ້ານການເງິນ ແລະ ການມີຄວາມກ້າວໜ້າໃນສາຍອາຊີບທີ່ຊັດເຈນ, ຄວນເລືອກເຮັດວຽກກັບອົງກອນທີ່ມີຂະໜາດໃຫຍ່. ມັນອາດຈະເບິ່ງຄືວ່າອົງກອນຂະໜາດໃຫຍ່ແບບນີ້ຈະເໝາະກັບຄົນທີ່ເຮັດວຽກທີ່ມີປະສົບການແລ້ວຫຼາຍປີ, ແຕ່ທີ່ຈິງໆແລ້ວນະ ອົງກອນຂະໜາດໃຫຍ່ກໍຕ້ອງການເດັກໃໝ່ທີ່ວ່າເຂົ້າຮ່ວມ ທີ່ຈະມາເຮັດວຽກຮ່ວມກັນກັບເຂົາເຈົ້າຄືກັນ. ແລະ ອັນອົງກອນສຸດທ້າຍເນາະ ກໍຈະເປັນອົງກອນທີ່ວ່າບໍ່ສະແຫວງຫາຜົນກຳໄລ. ສຳລັບຄົນທີ່ຊອກວຽກທີ່ມີນ້ຳໃຈຮັກທາງດ້ານການບໍລິການ ຫຼືວ່າມີຈິດກຸສົນເນາະ, ສາຍງານນີ້ໃນອົງກອນທີ່ວ່າບໍ່ສະແຫວງຫາຜົນກຳໄລນີ້ຈະເປັນອີ່ຫຍັງທີ່ວ່າຕອບໂຈດເລີຍກໍວ່າໄດ້. ຍ້ອນຫຍັງ? ຍ້ອນມັນເປັນສາຍງານທີ່ວ່າມີຈຸດມຸ່ງໝາຍຂອງອົງກອນ ຫຼື ການອຸທິດຕົນເພື່ອສັງຄົມ ຫຼາຍກວ່າການຫາຜົນກຳໄລ. ການເຮັດວຽກໃນອົງກອນໃນຮູບແບບນີ້ເນາະ ຈະມີຂອບເຂດທີ່ກວ້າງ ຕັ້ງແຕ່ຊຸມຊົນຂະໜາດນ້ອຍໄປຈົນເຖິງໜ່ວຍງານຂະໜາດໃຫຍ່. ວຽກທີ່ເຈົ້າຈະເຮັດເນາະໃນອົງກອນນີ້ກໍຈະບໍ່ສະແຫວງຫາຜົນກຳໄລ, ຈະມີຄວາມສຳຄັນໃນທຸກໆຕຳແໜ່ງວຽກ, ບໍ່ວ່າເຈົ້າຈະຫາກະເຂົ້າໄປເຮັດວຽກກໍຕາມ ຫຼືວ່າເຮັດວຽກມາດົນສ່ຳໃດແລ້ວນະ ກະຈະມີລະບົບ ຫຼືວ່າມີສິດເທົ່າທຽມກັນ. ນອກຈາກຈະຊອກວຽກທີ່ໄດ້ເງິນເດືອນທີ່ພໍໃຈແລ້ວ, ການຕັດສິນໃຈເລືອກວ່າຈະເຮັດວຽກກັບອົງກອນແບບໃດກໍເປັນອີກສິ່ງໜຶ່ງທີ່ສຳຄັນໃນການຊອກວຽກເນາະ, ເພາະສິ່ງນີ້ຈະເຮັດໃຫ້ເຈົ້າປະສົບຜົນສຳເລັດໃນການເຮັດວຽກແບບໄລຍະຍາວໄດ້. ອົງກອນແຕ່ລະແບບ ບໍ່ມີອົງກອນໃດດອກທີ່ວ່າດີກວ່າ ຫຼືວ່າດ້ອຍກວ່າອົງກອນໃດ, ແຕ່ມັນຂຶ້ນຢູ່ກັບວ່າຄຸນສົມບັດ, ຄວາມສາມາດ ແລະກະທັກສະເຮັດວຽກຂອງເຈົ້ານະ ຈະເໝາະສົມໃນອົງກອນແບບໃດຫຼາຍກວ່າ. ເພາະສະນັ້ນ ລອງສຳຫຼວດຕົນເອງເບິ່ງເນາະວ່າ ເຮົາເໝາະກັບອົງກອນແບບໃດຫຼາຍທີ່ສຸດ. ແລະ ສຸດທ້າຍນີ້ເນາະ ສຳລັບໃຜທີ່ວ່າຕ້ອງການຝາກປະຫວັດ ຫຼື ໃຜທີ່ກຳລັງຊອກວຽກຢູ່ ທັງວຽກ full time ແລະ ວຽກ part time ສາມາດດາວໂຫຼດແອັບພລິເຄຊັນຂອງທາງ 108 Jobs ຂອງເຮົາໄດ້ແລ້ວເດີ້ ທັງ Job ຈິບໆ ແລະກະ 108 Jobs. ຂອບໃຈທຸກຄົນທີ່ຢູ່ຕິດຕາມຮັບຟັງຈົນຈົບ. ຂໍໃຫ້ທຸກຄົນໄດ້ວຽກທີ່ແມ່ນສຳລັບຕົນເອງເດີ້. ສຳລັບມື້ນີ້ ເຈົ້າຂໍລາໄປກ່ອນ. ສະບາຍດີ.